ເຮົາພູມໃຈມີກົດໝາຍລັດຖະທຳມະນູນ ເປັນມູນມັງສືບໄວ້ໃຫ້ລູກຫຼານລາວ ເປັນເສັ້ນທາງບ່ອນອີງໃຫ້ເຮົາເດີນກ້າວ ເພື່ອຊາດລາວ ຄົນລາວເພິ່ງພາອາໄສ. ລາຍການຄວາມຮູ້ທາງດ້ານກົດໝາຍ ອອກອາກາດທຸກໆວັນເສົາ ເວລາ 18 ໂມງ 30 ນາທີ ເຖິງ 19 ໂມງ ຈາກວິທະຍຸກະຈາຍສຽງແຂວງຫົວພັນ ດ້ວຍລະບົບ FM 104 ເມກາເຮີດ ຄວາມແຮງສົ່ງ 3 ກິໂລວັດ. ສະບາຍດີເພື່ອນມິດລາຍການຄວາມຮູ້ທາງດ້ານກົດໝາຍ ແລະ ຂໍຕ້ອນຮັບບັນດາທ່ານຜູ້ຟັງເຂົ້າສູ່ລາຍການຄວາມຮູ້ທາງດ້ານກົດໝາຍຂອງພວກເຮົາ, ເຊິ່ງມື້ນີ້ເຈົ້າເວີຮັບໜ້າທີ່ເປັນຜູ້ດຳເນີນລາຍການທ່ານຜູ້ຟັງ ແລະ ລາຍການຂອງພວກເຮົາກໍເປັນລາຍການໜຶ່ງທີ່ອາດຈະໄດ້ມີການປັບປ່ຽນການນຳເອົາຂ່າວສານ ນຳເອົາບັນດາເນື້ອໃນຂອງກົດໝາຍມາປັບປ່ຽນການອອກອາກາດໃຫ້ເພື່ອນມິດລາຍການພວກເຮົາໄດ້ຮັບຟັງ ແລະ ກະຮັບຮູ້. ເຊິ່ງລາຍການພວກເຮົາເປັນລາຍການໜຶ່ງທີ່ຈະໄດ້ອອກອາກາດໃນທຸກໆວັນເສົາ ເວລາ 18 ໂມງ 30 ນາທີ ເຖິງ 19 ໂມງ ໃນລະບົບ FM 104 ເມກາເຮີດ. ແລະ ສຳລັບໃນໄລຍະຕົ້ນນີ້ ຜູ້ດຳເນີນລາຍການຈະໄດ້ນຳສະເໜີກ່ຽວກັບຂ່າວການເຄື່ອນໄຫວຂອງພະແນກຍຸຕິທຳ, ໂດຍສະເພາະແມ່ນຂ່າວກ່ຽວກັບກົມສົ່ງເສີມລະບົບຍຸຕິທຳ ໄດ້ຈັດຝຶກອົບຮົມກ່ຽວກັບວຽກງານແກ້ໄຂຂໍ້ຂັດແຍ່ງຂັ້ນບ້ານໃຫ້ຄູຝຶກສາມແຂວງຢູ່ທີ່ແຂວງຫົວພັນ. ສ່ວນວ່າໃນໄລຍະຕໍ່ໄປ ຫຼືວ່າຢູ່ໃນໄລຍະທີສອງນັ້ນ ຈະໄດ້ສືບຕໍ່ນຳສະເໜີກ່ຽວກັບບາງວຽກງານ, ໂດຍສະເພາະແມ່ນບັນດາກິດຈະກຳ ຫຼືວ່າບັນດາວຽກງານທີ່ໄດ້ມີການທຳການຈົດທະບຽນ. ຊັ້ນກ່ອນທີ່ວ່າພວກເຮົາຈະເຂົ້າສູ່ເນື້ອໃນອັນລະອຽດນັ້ນ, ຈະໃຫ້ເພື່ອນມິດລາຍການພວກເຮົາໄປພັກຜ່ອນມ່ວນຊື່ນກັບສຽງເພງຈາກທາງລາຍການຂອງພວກເຮົາໜຶ່ງສຽງເພງກ່ອນ. ກໍບໍ່ຮູ້ວ່າມື້ອື່ນມື້ໃດ ນ້ອງອາດບໍ່ຍັງບໍ່ມີລົມຫາຍໃຈ ຢາກຊິຖາມໃນນາທີສຸດທ້າຍ ຄັນມື້ໜຶ່ງນ້ອງຕາຍ ອ້າຍຊິໄຫ້ນຳບໍ່? ກໍບໍ່ຮູ້ວ່າຊິເຮັດຈັ່ງໃດ ນັບແຕ່ວັນທີ່ອ້າຍເບິ່ງປ່ຽນໄປ ຢາກຊິຖາມເພື່ອໃຫ້ຮູ້ຄວາມໝາຍ ຄຳວ່າຮັກໄປຈົນມື້ຕາຍ ອ້າຍນັ້ນລືມແລ້ວບໍ່? ຄືຈັ່ງຖິ້ມກັນງ່າຍດາຍ ນ້ອງຮັກອ້າຍຫຼາຍແທ້ນໍ ຄວາມຈິງໃຈນ້ອງໃຫ້ບໍ່ພໍຫຼືໃດນໍ ບໍ່ເຂົ້າໃຈ ສາຍນ້ຳໃຈອ້າຍເຄີຍມີໃຫ້ມັນຂອດແຂງ ແລ້ງກວ່າທະເລຊາຍ ຄວາມຮັກຈິງທີ່ນ້ອງມີໃຫ້ອ້າຍເກັບໄວ້ບ່ອນໃດລະ ນ້ອງຮັກອ້າຍຈົນສຸດແຮງ ແຕ່ວ່າອ້າຍແຄ່ພົ້ນຕຳແໜ່ງ ໃຫ້ເຂົາກ້າວຂຶ້ນມາແຊງຍາດແຟນນ້ອງໄປ ຢືນຢັນດ້ວຍການບອກລາ ນ້ອງມີນ້ຳຕາປຽກຮ້ອນຮ້ອງໄຫ້ ຍັງບໍ່ຊິນກັບການເສຍໃຈ ໃນເມື່ອວັນເສຍແຟນ. ກໍບໍ່ຮູ້ວ່າຊິເຮັດຈັ່ງໃດ ນັບຕັ້ງແຕ່ວິນາທີນີ້ໄປ ຄືຊິເກັບອາການເສຍໃຈບໍ່ໄຫວ ຈຶ່ງຢາກຊິຖາມ ຕອບນ້ອງແດ່ເດີອ້າຍ ຄັນມື້ໜຶ່ງນ້ອງຕາຍ ອ້າຍຊິໄຫ້ນຳບໍ່? ຂ້ອຍນ້ອງອ້າຍໂອ. ແລ້ວຊັ້ນອ້າຍໂອມາ ບອກອ້າຍໂອໂທຫານາເດຍແດ່ເດີ. ຂອງສິ່ງນີ້ຈະຄອຍປົກປັກຮັກສາ ແລະ ຄຸ້ມຄອງເຈົ້າ ໃຫ້ເຈົ້າປອດໄພ. ນ້ອງຮັກອ້າຍຈົນສຸດແຮງ ແຕ່ວ່າອ້າຍແຄ່ພົ້ນຕຳແໜ່ງ ໃຫ້ເຂົາກ້າວຂຶ້ນມາແຊງຍາດແຟນນ້ອງໄປ. ຢືນຢັນດ້ວຍການບອກລາ ນ້ອງມີນ້ຳຕາປຽກປ້ອນຮ້ອງໄຫ້ ຍັງບໍ່ຊິນກັບການເສຍໃຈ ໃນເມື່ອວັນເສຍແຟນ. ກໍບໍ່ຮູ້ວ່າຊິເຮັດຈັ່ງໃດ ນັບຕັ້ງແຕ່ວິນາທີນີ້ໄປ ຄືຊິເກັບອາການເສຍໃຈບໍ່ໄຫວ ຈຶ່ງຢາກຊິຖາມຕອບນ້ອງແດ່ເດີອ້າຍ ຄັນມື້ໜຶ່ງນ້ອງຕາຍ ອ້າຍຊິໄຫ້ນຳບໍ່? ຄັນມື້ໜຶ່ງນ້ອງຕາຍ ອ້າຍຊິໄຫ້ນຳບໍ່? ອ້າຍຊິຮັກນ້ອງໄປຈົນຮອດມື້ຕາຍ ອ້າຍໃຫ້ສັນຍາ ອ້າຍໃຫ້ສັນຍາ. ນ້ອງຮັກອ້າຍຈົນສຸດແຮງ ແຕ່ວ່າອ້າຍແຄ່ພົ້ນຕຳແໜ່ງ ໃຫ້ເຂົາກ້າວຂຶ້ນມາແຊງຍາດແຟນນ້ອງໄປ. ຢືນຢັນດ້ວຍການບອກລາ ນ້ອງມີນ້ຳຕາປຽກປ້ອນຮ້ອງໄຫ້ ຍັງບໍ່ຊິນກັບການເສຍໃຈ ໃນເມື່ອວັນເສຍແຟນ. ກໍບໍ່ຮູ້ວ່າຊິເຮັດຈັ່ງໃດ ນັບຕັ້ງແຕ່ວິນາທີນີ້ໄປ ຄືຊິເກັບອາການເສຍໃຈບໍ່ໄຫວ ຈຶ່ງຢາກຊິຖາມຕອບນ້ອງແດ່ເດີອ້າຍ ຄັນມື້ໜຶ່ງນ້ອງຕາຍ ອ້າຍຊິໄຫ້ນຳບໍ່? ຂອງສິ່ງນີ້ຈະຄອຍປົກປັກຮັກສາ ແລະ ຄຸ້ມຄອງເຈົ້າ ໃຫ້ເຈົ້າປອດໄພ. ຂ້ອຍຂໍໃສ່ມັນໃຫ້ເຈົ້າເດີ. ນ້ອຍ ນ້ອຍ ຢູ່ເຮືອນບໍ່? ໄປໂຮງຮຽນໄປ. ລູກໄປໂລດ, ເອັມບໍ່ໃຫ້ມັນໄປໂຮງຮຽນແລ້ວ, ເອັມຊິໃຫ້ມັນອອກໂຮງຮຽນເອົານ້ອງໃຫ້ເອັມ. ແກ້ວ ໂຕໄປຊະ ຕອນນີ້ໄປ ຂ້ອຍຊິບໍ່ໄດ້ໄປໂຮງຮຽນແລ້ວ. ເອັມເຮັດເລີຄື ໃຫ້ມັນອອກໂຮງຮຽນ, ອີນ້ອຍມັນກໍຮຽນເກັ່ງເດີ ເປັນເດີ, ເອັມຈຶ່ງບໍ່ໃຫ້ມັນໄປໂຮງຮຽນ. ເອັມຫຍຸ້ງຫຼາຍ, ບໍ່ມີໃຜເອົານ້ອງໃຫ້ເອັມໄປໃຫ້. ໃຫ້ວ່າຫາມຮຽນກໍພໍແລ້ວ, ເງິນຄຳກໍບໍ່ມີແດ່, ຜູ້ຍິງຮຽນໄປກໍບໍ່ຮອດກະເລີຫຼອກ. ໜ້ອຍໜຶ່ງເຍີມາກໍເອົາລູກເອົາຜົວສ້າງຄອບຄົວ, ຢ້ານຊິບໍ່ໄດ້ກິນແຮງມັນ. ອີງຕາມກົດໝາຍແລ້ວ, ບໍ່ວ່າຈະເປັນຍິງຊາຍ ແມ່ນມີສິດເທົ່າທຽມກັນໃນການສຶກສາຮ່ຳຮຽນ. ສະນັ້ນ, ພໍ່ແມ່ຜູ້ປົກຄອງຕ້ອງໃຫ້ໂອກາດ, ໃຫ້ສິດເທົ່າທຽມກັນຕໍ່ລູກຍິງລູກຊາຍໃນຄອບຄົວ. ເອົາລະທ່ານຜູ້ຟັງ, ຫຼັງຈາກທີ່ວ່າພວກເຮົາໄດ້ພັກຜ່ອນ ຫຼືວ່າໄດ້ມ່ວນຊື່ນກັບສຽງເພງຈາກທາງລາຍການຂອງພວກເຮົາຜ່ານໄປແລ້ວ, ພວກເຮົາກັບຄືນເຂົ້າສູ່ເນື້ອໃນ ຫຼືວ່າໃນໄລຍະທຳອິດຂອງລາຍການພວກເຮົາ, ໂດຍສະເພາະແມ່ນຂ່າວການເຄື່ອນໄຫວຂອງພະແນກຍຸຕິທຳ. ໂດຍເປັນຕົ້ນແມ່ນ ກົມສົ່ງເສີມລະບົບຍຸຕິທຳໄດ້ຈັດຝຶກອົບຮົມກ່ຽວກັບວຽກງານແກ້ໄຂຂໍ້ຂັດແຍ່ງໃຫ້ແກ່ຄູຝຶກສານແຂວງ. ໃນວັນທີ 15 ເຖິງ 18 ຕຸລາ 2018 ນີ້, ກົມສົ່ງເສີມລະບົບຍຸຕິທຳ ກະຊວງຍຸຕິທຳ ຮ່ວມກັບອົງການມິດຕະພາບເມນໂນໄນ ປະຈຳ ສປປ ລາວ ໄດ້ຈັດຝຶກອົບຮົມກ່ຽວກັບວຽກງານແກ້ໄຂຂໍ້ຂັດແຍ່ງຂັ້ນບ້ານ ໃຫ້ຄູຝຶກຂັ້ນສູນກາງ, ຂັ້ນແຂວງ ແລະ ຂັ້ນເມືອງ ຄື ແຂວງຫົວພັນ, ແຂວງຊຽງຂວາງ ແລະ ແຂວງວຽງຈັນ ຂຶ້ນຢູ່ທີ່ຫ້ອງປະຊຸມຂອງພະແນກຍຸຕິທຳແຂວງຫົວພັນ ໂດຍການເປັນປະທານຂອງທ່ານ ວິກອນ ບຸນວິໄລ ຮອງຫົວໜ້າກົມສົ່ງເສີມລະບົບຍຸຕິທຳ, ເປັນກຽດເຂົ້າຮ່ວມຂອງທ່ານ ສົມພອນ ອິນຄະວິໄລ ຫົວໜ້າພະແນກຍຸຕິທຳແຂວງ, ພ້ອມດ້ວຍຄູຝຶກທາງສານແຂວງເຂົ້າຮ່ວມນຳ. ໃນການຝຶກອົບຮົມໃນຄັ້ງນີ້ ແມ່ນແນໃສ່ເຮັດໃຫ້ສ້າງຄວາມເຂັ້ມແຂງ, ຄວາມຊຳນິຊຳນານກ່ຽວກັບວຽກງານແກ້ໄຂຂໍ້ຂັດແຍ່ງຂັ້ນບ້ານ ໃຫ້ແກ່ບັນດາຄູຝຶກ ທີ່ຈະສືບຕໍ່ຈັດຝຶກອົບຮົມໃຫ້ແກ່ຄະນະແກ້ໄຂຂໍ້ຂັດແຍ່ງຂັ້ນບ້ານຢູ່ບັນດາເມືອງ ແລະ ບ້ານຂອງແຂວງເປົ້າໝາຍໂຄງການ. ໂດຍສະເພາະແມ່ນໄດ້ເນັ້ນໜັກໃຫ້ຄູຝຶກແຕ່ລະທ່ານຕ້ອງການໄດ້ທັກສະ, ເຕັກນິກ, ວິທີການ ແລະ ກະກຽມຄວາມພ້ອມໃນການເປັນຄູຝຶກຕໍ່ໃຫ້ແກ່ຄະນະແກ້ໄຂຂໍ້ຂັດແຍ່ງຂັ້ນບ້ານ ຢູ່ບັນດາເມືອງ ແລະ ກະບ້ານໃນແຂວງຂອງຕົນ ໃຫ້ໄດ້ຮັບຜົນດີກວ່າເກົ່າ. ທ່ານຜູ້ຟັງ, ຜ່ານໄປນັ້ນກໍແມ່ນຂ່າວການເຄື່ອນໄຫວ ກົມສົ່ງເສີມລະບົບຍຸຕິທຳໄດ້ຈັດຝຶກອົບຮົມກ່ຽວກັບວຽກງານແກ້ໄຂຂໍ້ຂັດແຍ່ງຂັ້ນບ້ານໃຫ້ແກ່ຄູຝຶກສາມແຂວງ. ແລະ ຕໍ່ໄປຈະໃຫ້ເພື່ອນມິດລາຍການພວກເຮົາໄປໃຫ້ມ່ວນຊື່ນກັບສຽງເພງ ຈາກທາງລາຍການຂອງພວກເຮົາໜຶ່ງສຽງເພງກ່ອນ, ແລ້ວພວກເຮົາຈຶ່ງກັບເຂົ້າສູ່ໃນໄລຍະຕໍ່ໄປ. ຮັກເຈົ້າຫຼາຍແທ້ເດ້ນ້ອງ ຮັກປານແຕງ ແພງປານຕາ ຊີວາອ້າຍໂນມາຍຮ່ວມ ພາບໂດຍລວມອ້າຍວາດໄວ້ ຊິມີນ້ອງແຕ່ຜູ້ດຽວ ບໍ່ແມ່ນອ້າຍເວົ້າກ່ຽວ ທ່ຽວຫຼໍ່ອ້ອຍດອກຄຳຫວານ ປະສົບການທີ່ຜ່ານມາ ອ້າຍຖືກຄົນໂນລວງຫຼອກ ເຈັບພໍຕາຍຍັງທົນໄດ້ ບືນມາຫາຂວັນໃຈ ຮັກສາໃຫ້ນ້ອງອ້າຍແດ່ ເຊົາເຈັບແລ້ວອ້າຍອາສາດູແລ ອ້າຍຊິເປັນຜູ້ຊ່ອຍແກ້ ແຄ່ເຈົ້າແຕ່ຜູ້ດຽວ ໂອ້ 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 ໂອ້ຍ ຄົນງາມເອີຍ. ຊີວິດອ້າຍທີ່ເຫຼືອຢູ່ ອ້າຍຈະສູ້ເພື່ອນ້ອງ ເພາະໃນສາຍຕາອ້າຍມອງ ບໍ່ມີຄົນທຽບນ້ອງໄດ້ ຄຸນງາມຄວາມດີ ນ້ອງນີ້ມີມາກກວ່າໃຜ ອ້າຍຈຶ່ງກ້າຕັດສິນໃຈ ຖວາຍຊີວາໃຫ້ນ້ອງ ທ່າມກາງຄວາມຈົນ ອ້າຍຈະອົດທົນສູ້ຊົນເພື່ອເຈົ້າ ມີບັນຫາ ກັບທອງ ສູ້ເພື່ອຊີວິດເຮົາສອງ ອ້າຍ ແລະ ນ້ອງຕ້ອງເຖິງຝັ່ງຝັນ. ຈົນວັນນີ້ດອກຄົງມີມື້ອື່ນ ຈົນວັນນີ້ດອກຄົງມີມື້ອື່ນ ອ້າຍຊິຕື່ນແຕ່ເຊົ້າ ແຕ່ເຊົ້າຊິເອົາສູ່ແຕ່ງານ ບໍ່ຂີ້ຄ້ານດອກງານໃຫຍ່ງານເບົາ ອ້າຍຊິເອົາພະລັງໃຈທີ່ເຫຼືອຍໍມວນ. ຊີວິດອ້າຍທີ່ເຫຼືອຢູ່ ອ້າຍຈະສູ້ເພື່ອນ້ອງ ຂໍພຽງເຮົາສອງຕົກລົງໃຈ ຢ່າໄດ້ປ່ຽນຜັນ ຢ່າມີເລື່ອງແຊກແຫວກໃຈໃຫ້ໃຜກະແລ້ວກັນ ມາຈັບມືກັນ ຢືນຢັນເຕັມ 100% ອ້າຍຊິເປັນຄົນຂໍ ໃຫ້ນ້ອງນັ້ນເປັນຄົນພາຍ ເຮືອລຳນ້ອຍລອຍໄປສູ່ຈຸດໝາຍ ບໍ່ນານຄົງເຫັນເປົ້າໝາຍຊີວິດ ເຖິງລຳບາກ ຫຼືວ່າຍາກເຢັນ ອ້າຍຊິເຮັດໃຫ້ເຫັນ ວັນສອງເຮົາມີໄຊຕະຫຼອດການ. ບໍ່ນານເດີຫຼ້າ ເດີຫຼ້າ ຂໍສັນຍາໄວ້ກ່ອນ ຂໍພຽງແກ້ມອ່ອນຕອນ ອ່ອນຕອນ ວອນເຈົ້າໃຫ້ເຊື່ອໃຈ ຄວາມຮັກອ້າຍຍິ່ງໃຫຍ່ສ່ຳພູເຂົາ ມອບໃຫ້ນວນນ້ອງເຍົາ ອ້າຍບໍ່ເອົານໍໃຜສອນ ອ້າຍຊິນອນໃນໃຈເຈົ້າ. ນ້ອຍ ນ້ອຍ ຢູ່ເຮືອນບໍ່? ໄປໂຮງຮຽນໄປ. ລູກໄປໂລດ, ເອັມບໍ່ໃຫ້ມັນໄປໂຮງຮຽນແລ້ວ, ເອັມຊິໃຫ້ມັນອອກໂຮງຮຽນເອົານ້ອງໃຫ້ເອັມ. ແກ້ວໂຕໄປຊະ, ຕອນນີ້ໄປ ຂ້ອຍຊິບໍ່ໄດ້ໄປໂຮງຮຽນແລ້ວ. ເອັມເຮັດເລີຄື ໃຫ້ມັນອອກໂຮງຮຽນ, ອີກໜ້ອຍມັນກໍຮຽນເກັ່ງເດີ ເປັນເດີ. ເອັມຈຶ່ງບໍ່ໃຫ້ມັນໄປໂຮງຮຽນ. ເອັມຫຍຸ້ງຫຼາຍ, ບໍ່ມີເປີເອົານ້ອງໃຫ້ເອັມໄປໃຫ້. ໃຫ້ວ່າຫາມຮຽນກໍພໍແລ້ວ, ເງິນຄຳກໍບໍ່ມີເດ້, ຜູ້ຍິງຮຽນໄປກໍບໍ່ຮອດກະເລີໂລກ. ໜ້ອຍໜຶ່ງເຍີມາກໍເອົາລູກເອົາຜົວສ້າງຄອບຄົວ, ຢ້ານຊິບໍ່ໄດ້ກິນແຮງມັນ. ອີງຕາມກົດໝາຍແລ້ວ, ບໍ່ວ່າຈະເປັນຍິງຊາຍ ແມ່ນມີສິດເທົ່າທຽມກັນໃນການສຶກສາຮ່ຳຮຽນ. ສະນັ້ນ, ພໍ່ແມ່ຜູ້ປົກຄອງຕ້ອງໃຫ້ໂອກາດ, ໃຫ້ສິດເທົ່າທຽມກັນຕໍ່ລູກຍິງລູກຊາຍໃນຄອບຄົວ. ເອົາລະທ່ານຜູ້ຟັງ, ຫຼັງຈາກທີ່ພວກເຮົາໄດ້ຮັບຟັງສຽງເພງຜ່ານໄປແລ້ວ, ພວກເຮົາກັບເຂົ້າສູ່ໃນໄລຍະທີສອງຂອງລາຍການພວກເຮົາ, ໂດຍສະເພາະຈະໄດ້ນຳພາເພື່ອນມິດລາຍການພວກເຮົາໄປຮັບຮູ້ກ່ຽວກັບບັນດາກິດຈະກຳທີ່ພວກເຮົາຈະໄດ້ທຳການຈົດທະບຽນ, ໂດຍສະເພາະແມ່ນຢູ່ໃນໄລຍະກ່ອນ ຜູ້ດຳເນີນລາຍການກໍໄດ້ນຳສະເໜີຜ່ານໄປແລ້ວກ່ຽວກັບຫຼາຍກິດຈະກຳໃນການຈົດທະບຽນພໍສົມຄວນ. ສະນັ້ນໃນໄລຍະນີ້ຈະໄດ້ນຳສະເໜີຕື່ມກ່ຽວກັບບັນດາກິດຈະກຳທີ່ ຫຼືວ່າບັນດາວຽກງານທີ່ພວກເຮົາຈະໄດ້ທຳການຈົດທະບຽນ, ເຊິ່ງໜຶ່ງໃນນັ້ນກໍແມ່ນການຈົດທະບຽນການແຕ່ງດອງ. ການຈົດທະບຽນການແຕ່ງດອງໃຫ້ດຳເນີນຢູ່ອົງການທະບຽນຄອບຄົວຂອງອົງການປົກຄອງເມືອງ, ເທດສະບານ, ບ່ອນທີ່ເຈົ້າບ່າວອາໄສຢູ່ ຫຼືບ່ອນຢູ່ຂອງຝ່າຍໃດຝ່າຍໜຶ່ງ ຫຼືຕາມບ່ອນຢູ່ຂອງພໍ່ແມ່ຜູ້ບ່າວສາວ ຫຼືຕາມບ່ອນຢູ່ຂອງພໍ່ແມ່ຄູ່ບ່າວສາວ ຫຼືພໍ່ແມ່ຂອງຝ່າຍໃດຝ່າຍໜຶ່ງ. ອົງການທະບຽນຄອບຄົວຕ້ອງໄດ້ຈົດທະບຽນ ແລະ ອອກເບີຢັ້ງຢືນການແຕ່ງດອງພາຍໃນ 3 ວັນທາງລັດຖະການ ນັບແຕ່ວັນທີ່ໄດ້ຮັບສຳນວນຄຳຮ້ອງເປັນຕົ້ນໄປ. ສຳລັບການຈົດທະບຽນການແຕ່ງດອງລະຫວ່າງພົນລະເມືອງລາວກັບຄົນຕ່າງປະເທດ ໃຫ້ດຳເນີນຢູ່ອົງການທະບຽນຄອບຄົວຂອງອົງການປົກຄອງແຂວງ ຫຼືວ່ານະຄອນ. ສຳລັບການຈົດທະບຽນການແຕ່ງດອງຂອງພົນລະເມືອງລາວທີ່ຢູ່ຕ່າງປະເທດ ໃຫ້ດຳເນີນຢູ່ໜ່ວຍງານທະບຽນຄອບຄົວປະຈຳສະຖານທູດ, ສະຖານກົງສູນປະຈຳລາວຢູ່ໃນປະເທດນັ້ນ. ສ່ວນກິດຈະກຳໜຶ່ງໃນການຈະໄດ້ດຳເນີນການຈົດທະບຽນນັ້ນ ກໍເປັນການຈົດທະບຽນການຢ່າຮ້າງ. ການຢ່າຮ້າງດ້ວຍຄວາມສະໝັກໃຈ ແລະ ການຢ່າຮ້າງຕາມຄຳຕັດສິນຂອງສານ ຕ້ອງດຳເນີນການຈົດທະບຽນຢູ່ອົງການທະບຽນຄອບຄົວຂອງອົງການປົກຄອງເມືອງ, ເທດສະບານ ບ່ອນຄູ່ຜົວເມຍອາໄສຢູ່ກ່ອນການຢ່າຮ້າງ. ສຳລັບການຈົດທະບຽນການຢ່າຮ້າງລະຫວ່າງຄົນລາວກັບຄົນຕ່າງປະເທດ ໃຫ້ດຳເນີນຢູ່ອົງການທະບຽນຄອບຄົວຂອງແຂວງ ຫຼືວ່ານະຄອນ. ອົງການທະບຽນຄອບຄົວຕ້ອງຈົດທະບຽນ ແລະ ອອກເບີຢັ້ງຢືນການຢ່າຮ້າງໃຫ້ຜູ້ລະສະບັບ ພາຍໃນກຳນົດເວລາ 3 ວັນຂອງວັນລັດຖະການ ນັບແຕ່ມື້ໄດ້ຮັບຄຳຮ້ອງເປັນຕົ້ນໄປ. ສ່ວນອີກກິດຈະກຳໜຶ່ງທີ່ພວກເຮົາຈະຕ້ອງໄດ້ທຳການຈົດທະບຽນ ຫຼືວ່າເປັນວຽກງານໜຶ່ງທີ່ພວກເຮົາຈະໄດ້ເອົາໃຈໃສ່ໃນການທຳການຈົດທະບຽນ ໂດຍສະເພາະແມ່ນການຈົດທະບຽນການຫາຍສາບສູນ. ການຈົດທະບຽນການຫາຍສາບສູນໃຫ້ດຳເນີນຢູ່ອົງການທະບຽນຄອບຄົວຂອງຂະແໜງຍຸຕິທຳ ບ່ອນທີ່ຜູ້ຮ້ອງຂໍອາໄສຢູ່ ພາຍໃນກຳນົດເວລາ 30 ວັນຂອງວັນລັດຖະການ ນັບແຕ່ວັນທີ່ມີຄຳຕັດສິນຂອງສານທີ່ໃຊ້ໄດ້ຢ່າງເດັດຂາດເປັນຕົ້ນໄປ. ສຳລັບການຫາຍສາບສູນຂອງຄົນຕ່າງດ້າວ, ຄົນຕ່າງປະເທດ ແລະ ຄົນບໍ່ມີສັນຊາດ, ພາຍຫຼັງທີ່ໄດ້ຈົດທະບຽນການຫາຍສາບສູນແລ້ວ, ຂະແໜງຍຸຕິທຳທີ່ກ່ຽວຂ້ອງຕ້ອງໄດ້ແຈ້ງໄປຍັງຂະແໜງປ້ອງກັນຄວາມສະຫງົບຂັ້ນຂອງຕົນເພື່ອຊາບ. ສ່ວນວຽກງານໜຶ່ງທີ່ຈະໄດ້ແຈ້ງ ແລະ ອອກເບີຢັ້ງຢືນການເສຍຊີວິດ, ຖ້າວ່າບຸກຄົນໃດບຸກຄົນໜຶ່ງຢູ່ໃນຄອບຄົວຂອງຕົນຫາກໄດ້ເສຍຊີວິດ, ໃຫ້ຜູ້ຕາງໜ້າໃນຄອບຄົວນັ້ນໄປແຈ້ງຕໍ່ນາຍບ້ານ. ຖ້າບຸກຄົນໃດບຸກຄົນໜຶ່ງຫາກໄດ້ພົບເຫັນຊາກສົບ, ກໍໃຫ້ໄປແຈ້ງຕໍ່ນາຍບ້ານ ຫຼື ເຈົ້າໜ້າທີ່ຕຳຫຼວດ ບ່ອນຕົນພົບເຫັນຊາກສົບນັ້ນໃຫ້ທັນເວລາ. ເມື່ອໄດ້ຮັບການແຈ້ງການເສຍຊີວິດແລ້ວ, ນາຍບ້ານ ຫຼືວ່າເຈົ້າໜ້າທີ່ຕຳຫຼວດຕ້ອງໄດ້ອອກເບີຢັ້ງຢືນການເສຍຊີວິດພາຍໃນເວລາ 5 ວັນທາງລັດຖະການໄວ້ເປັນຫຼັກຖານ. ໃນກໍລະນີທີ່ສາເຫດຂອງການເສຍຊີວິດບໍ່ຈະແຈ້ງ ຫຼື ການເສຍຊີວິດຍ້ອນພະຍາດຕິດແປດທີ່ເປັນອັນຕະລາຍ, ກໍໃຫ້ແຈ້ງຕໍ່ເຈົ້າໜ້າທີ່ຕຳຫຼວດ ຫຼື ເຈົ້າໜ້າທີ່ສາທາລະນະສຸກໂດຍດ່ວນ ແລະ ໃຫ້ໂຈະການອອກເບີຢັ້ງຢືນການເສຍຊີວິດຈົນກວ່າຈະໄດ້ຮັບຄຳເຫັນຈາກເຈົ້າໜ້າທີ່ທີ່ກ່ຽວຂ້ອງ. ບຸກຄົນໃດທີ່ປິ່ນປົວຄົນເຈັບ ຫຼື ໄດ້ຮັບການເກີດລູກ ຫຼື ໄດ້ທຳການເກີດລູກຕາມວິຊາອາຊີບຂອງຕົນແລ້ວ, ຄົນເຈັບ ຫຼື ເດັກທີ່ເກີດມາໃໝ່ນັ້ນຫາກໄດ້ເສຍຊີວິດ, ບຸກຄົນນັ້ນຕ້ອງໄດ້ອອກເບີຢັ້ງຢືນການເສຍຊີວິດໃນທັນໃດ. ໃນກໍລະນີທີ່ຄົນເຈັບ ຫຼື ເດັກນ້ອຍທີ່ເກີດໃໝ່ນັ້ນຫາກໄດ້ເສຍຊີວິດດ້ວຍຄວາມບໍ່ລະມັດລະວັງຂອງຜູ້ປິ່ນປົວ ຫຼື ຜູ້ທຳການເກີດລູກແລ້ວ, ບຸກຄົນນັ້ນຈະໄດ້ມີຄວາມຮັບຜິດຊອບຕາມລະບຽບກົດໝາຍ. ອັນນີ້ກໍຖືວ່າເປັນກິດຈະກຳໜຶ່ງໃນການຈະຕ້ອງໄດ້ທຳການຈົດທະບຽນຕາມລະບຽບກົດໝາຍ. ສ່ວນວ່າອີກວຽກງານໜຶ່ງທີ່ໃນອັນຈະໄດ້ແຈ້ງໃນການເສຍຊີວິດຕາມຄຳຕັດສິນຂອງສານ, ຖ້າວ່າບຸກຄົນໃດໜຶ່ງຫາກຖືກສານຕັດສິນວ່າເປັນຜູ້ເສຍຊີວິດ, ໃຫ້ຜູ້ຕາງໜ້າຄອບຄົວຂອງຜູ້ກ່ຽວຕ້ອງໄປແຈ້ງຕໍ່ອົງການທະບຽນຄອບຄົວຂອງຂະແໜງຍຸຕິທຳ ບ່ອນທີ່ຕົນອາໄສຢູ່ ພາຍໃນວັນເວລາ 5 ວັນທາງລັດຖະການ, ນັບແຕ່ວັນທີ່ໄດ້ລົງຄຳຕັດສິນ ຫຼື ໄດ້ຮັບຄຳ ຫຼື ວັນຮັບຊາບຄຳຕັດສິນເປັນຕົ້ນໄປ. ແລະ ສ່ວນອີກວຽກງານໜຶ່ງທີ່ຈະໄດ້ທຳການຈົດທະບຽນ, ໂດຍສະເພາະແມ່ນການຈົດທະບຽນການເອົາເດັກມາເປັນລູກລ້ຽງ. ການຈົດທະບຽນການເອົາເດັກມາເປັນລູກລ້ຽງ ໃຫ້ດຳເນີນຢູ່ອົງການທະບຽນຄອບຄົວຂອງຂະແໜງຍຸຕິທຳ ບ່ອນທີ່ພໍ່ແມ່ຄິງ ຫຼື ຜູ້ປົກຄອງຂອງເດັກອາໄສຢູ່. ອົງການທະບຽນຄອບຄົວຕ້ອງໄດ້ຈົດທະບຽນຄອບຄົວ ແລະ ອອກເບີຢັ້ງຢືນການເອົາເດັກມາເປັນລູກລ້ຽງ ພາຍໃນກຳນົດເວລາ 30 ວັນທາງລັດຖະການ ນັບແຕ່ວັນທີ່ໄດ້ຮັບຄຳຮ້ອງເປັນຕົ້ນໄປ. ແລະ ຖ້າວ່າໃນກໍລະນີຄົນຕ່າງປະເທດທີ່ມີຈຸດປະສົງຈະເອົາເດັກຂອງຄົນລາວມາເປັນລູກລ້ຽງ, ຕ້ອງໄດ້ຍື່ນຄຳຮ້ອງຂອງຕົນຕໍ່ກະຊວງຍຸຕິທຳ ເພື່ອທຳການຄົ້ນຄວ້າ ແລະ ສະເໜີຕໍ່ຄະນະເລຂາທິການລັດຖະບານ ພິຈາລະນາພາຍໃນກຳນົດເວລາ 30 ວັນທາງລັດຖະການ ນັບແຕ່ວັນທີ່ໄດ້ຮັບຄຳຮ້ອງເປັນຕົ້ນໄປ. ພາຍຫຼັງທີ່ໄດ້ຮັບການຄົ້ນຄວ້າເຫັນດີຈາກຄະນະເລຂາທິການລັດຖະບານແລ້ວ, ກະຊວງຍຸຕິທຳຕ້ອງໄດ້ຈົດທະບຽນ ແລະ ອອກເບີຢັ້ງຢືນການເອົາເດັກມາເປັນລູກລ້ຽງ ພາຍໃນກຳນົດເວລາ 5 ວັນຂອງວັນລັດຖະການ. ສ່ວນການຈົດທະບຽນການຮັບຮູ້ການເປັນພໍ່ ຫຼື ການແຕ່ງຕັ້ງຜູ້ປົກຄອງ ໃຫ້ດຳເນີນຢູ່ອົງການທະບຽນຄອບຄົວຂອງຂະແໜງຍຸຕິທຳ ບ່ອນທີ່ພໍ່ ຫຼື ບ່ອນທີ່ສານລົງຄຳຕັດສິນກ່ຽວກັບການຮັບຮູ້ການເປັນພໍ່ ຫຼື ບ່ອນທີ່ຜູ້ປົກຄອງອາໄສຢູ່. ອົງການທະບຽນຄອບຄົວດັ່ງກ່າວຕ້ອງໄດ້ຈົດທະບຽນ ແລະ ອອກເບີຢັ້ງຢືນການເປັນພໍ່ ຫຼື ເປັນຜູ້ປົກຄອງ ພາຍໃນກຳນົດເວລາ 10 ວັນທາງລັດຖະການ ນັບແຕ່ວັນທີ່ມີຄຳຕັດສິນຂອງສານທີ່ໃຊ້ໄດ້ຢ່າງເດັດຂາດ ນັບແຕ່ວັນແຕ່ງຕັ້ງຜູ້ປົກຄອງຈາກນາຍບ້ານເປັນຕົ້ນໄປ. ອັນນີ້ກໍຖືວ່າເປັນບັນດາກິດຈະກຳທີ່ຈະໄດ້ທຳການຈົດທະບຽນ ແລ້ວກໍຍັງບໍ່ທັນສິ້ນສຸດເທົ່ານີ້, ແຕ່ມາເບິ່ງເວລານາທີຂອງພວກເຮົາກໍຖືວ່າຍັງເຫຼືອໜ້ອຍເນາະ. ແຕ່ມາເບິ່ງເວລານາທີຂອງພວກເຮົາກໍຖືວ່າໃກ້ຈະສິ້ນສຸດລົງແລ້ວ. ຖ້າທ່ານຜູ້ຟັງພວກເຮົາທ່ານໃດຍັງມີຄວາມສົນໃຈ ຫຼືວ່າຍັງມີຄວາມຂ້ອງໃຈຕໍ່ບັນຫາໃດໜຶ່ງຂອງກົດໝາຍ, ບັນດາທ່ານສາມາດຕິດຕໍ່ພົວພັນມາຫາທາງລາຍການຂອງພວກເຮົາໄດ້ ໂດຍຕິດຕໍ່ມາທີ່ເບີ 064312386 ຫຼື ສາມາດມາພົວພັນໂດຍກົງທີ່ພະແນກຍຸຕິທຳພວກເຮົາໄດ້. ແລະ ມາຮອດນີ້ ເວລາຂອງພວກເຮົາກໍໃກ້ຈະສິ້ນສຸດລົງແລ້ວ. ຜູ້ດຳເນີນລາຍການ ພ້ອມດ້ວຍຊ່າງຄວບຄຸມສຽງ ຕ້ອງຂໍລາທ່ານຜູ້ຟັງໄປກ່ອນ. ພົບກັນໃໝ່ວັນເສົາໜ້າ. ສຳລັບມື້ນີ້ ສະບາຍດີ. ສະບາຍດີລຸງ. ສະບາຍດີ. ລຸງຢາກມາພົວພັນວຽກອັນເດີບໍ່? ຢູ່ນີ້ແມ່ນຫ້ອງການສານຍຸຕິທຳບໍ່? ນີ້ແມ່ນພະແນກຍຸຕິທຳແຂວງເດີລຸງ. ໂອ້ ປີນີ້ລູກລຸງຮຽນຈົບ ມ.7 ແລ້ວ, ພໍດີວ່າຢາກໄປຮຽນຕໍ່ວິຊາຊີບ, ລຸງເລີຍມາພົວພັນເອົາເບີແຈ້ງໂທດໃຫ້ລູກລຸງ. ອໍ ບ່ອນເຮັດເບີແຈ້ງໂທດແມ່ນຢູ່ສານປະຊາຊົນແຂວງ, ໃຫ້ລຸງໄປພົວພັນເອົາຢູ່ພຸ້ນເດີ. ໂອ້ ແມ່ນອໍ, ຜ່ານມາລຸງກໍບໍ່ຮູ້, ລຸງຄິດວ່າຍັງແມ່ນສານຍຸຕິທຳ, ລຸງຈຶ່ງມາຫາຢູ່ນີ້. ຄັນຊັ້ນແນວນັ້ນລຸງຊິໄປພົວພັນເອົາຢູ່ພຸ້ນກ່ອນ. ຂອບໃຈຫຼາຍໆເນີຫຼານເນີ. ເຈົ້າ ບໍ່ເປັນເດີ, ໂຊກດີເນີລຸງ.